ໂອ້ ແມ່ໄປໃສ? ນີ້ ຝາແຝດ ແມ່ຢູ່ພຸ້ນບໍ່? ໂດຍ. ໂອ້ ນ້ອງສາລີໄປໃສ? ເອື້ອຍໄປໃສ? ເອື້ອຍ ເຈົ້າລົງມານີ້ ລົງ ຢູ່ຫ້າງ ປັງນີ້ແຫຼະ ປັງ ຢູ່ຫ້າງພຸ້ນ. ບໍ່ ຢ່າແລ້ວ ເພິ່ນບໍ່ລົງ. ເຈົ້າຊື່ຫຍັງເຈົ້າ? ຊື່ຫຍັງນີ້? ມາໜໍ່ໄມ້ບໍ່? ຮະ? ອາທວດ ອາທວດ. ໂດຍ. ບໍ່ແມ່ນເຈມບໍ່? ບໍ່ແມ່ນ ບໍ່ແມ່ນ. ເຈົ້າຊື່ເຈມ. ໂອ້ ຜູ້ນີ້ຊື່ ເຈມໄຊ ເຈມໄຊ. ໂດຍ. ເຈົ້າຊື່ ນ້ອງຫ້າງໄປໃສ? ບໍ່ໄດ້ບອກ ບໍ່ໄດ້ບອກເອື້ອຍບໍ່? ໄປບອກນ້ອງຫ້າງໄປ ມາເຮັດຊອຍ. ແມ່ເພິ່ນໄປບອກກໍໄດ້ ເພິ່ນໃຫ້ໄປບອກລະ. ກະຢ່າແຫຼະ ແມ່ເຈົ້າໄປເລີຍ. ໂອ້ ລືມ ອັນນັ້ນບໍ່ໄດ້ໃສ່ສົ້ງ ລືມເບິ່ງບາງຢ່າງ. ໂອ້ຍ ນ້ອງຮານ ບອກໃຫ້ລາວ ອັນນັ້ນບໍ່ໄດ້ໃສ່ສົ້ງ. ໂອ້ຍ ຂຶ້ນເທິງເຮືອນກໍໄດ້. ປ່ຽນກັນບໍ່ ປ້າຝົນ? ເອົ້າ. ຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາຫານ້ອງຮານເນາະພີ່ນ້ອງ. ບ່າວວົງເພິ່ນກະຄາວຽກບໍ່ມື້ນີ້ ຈັ່ງບໍ່ໄດ້ມານຳ. ຕອນນີ້ບ່າວຝົນແລ້ວກໍບ່າວເຈັບກໍຮອດເຮືອນຂອງນ້ອງຮານເປັນທີ່ຮຽບຮ້ອຍແລ້ວ. ດຽວບ່າວຝົນຊິຖ່າຍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມ ເພາະວ່າຕອນນີ້ທາງຄອບຄົວຂອງນ້ອງຮານກໍໄດ້ຍ້າຍໄມ້ເນາະ ຊິເອົາໄມ້ເສົາ ເພາະວ່າໄມ້ເສົາມັນຢູ່ລຸ່ມ ແລ້ວກໍຕ້ອງໄດ້ຍ້າຍໄມ້. ເອົາ ເປັນຈັ່ງໃດບ່າວຝົນກໍຊິ ສະບາຍດີ ສະບາຍດີໄວ້ ນອບ ນອບ ເອີ ເຈົ້າ ມານີ້ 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 ມານີ້. ໂອ້ ແມ່ໄປໃສ? ນີ້ ຝາແຝດ ແມ່ຢູ່ພຸ້ນບໍ່? ໂດຍ. ໂອ້ ນ້ອງສາລີໄປໃສ? ເອື້ອຍໄປໃສ? ເອື້ອຍ ເຈົ້າລົງມານີ້ ລົງ ຢູ່ຫ້າງ ປັງນີ້ແຫຼະ ປັງ ຢູ່ຫ້າງພຸ້ນ. ບໍ່ ຢ່າແລ້ວ ເພິ່ນບໍ່ລົງ. ເຈົ້າຊື່ຫຍັງເຈົ້າ? ຊື່ຫຍັງນີ້? ມາໜໍ່ໄມ້ບໍ່? ຮະ? ອາທວດ ອາທວດ. ໂດຍ. ບໍ່ແມ່ນເຈມບໍ່? ບໍ່ແມ່ນ ບໍ່ແມ່ນ. ເຈົ້າຊື່ເຈມ. ໂອ້ ຜູ້ນີ້ຊື່ ເຈມໄຊ ເຈມໄຊ. ໂດຍ. ເຈົ້າຊື່ ໂດຍ. ຜູ້ນີ້ຊື່ຫຍັງລະ? ຊື່ເຈນເຈ ເຈມເຈ. ເອີ ໂອ້ ເຈນ ເຈນ ນີ້ເຈນ ເຈນ ໂອ້ ນີ້ເຈ ໂອ້ ເຈນ ເຈ ຜູ້ນັ້ນຊື່ເຈເນາະ. ທາງພຸ້ນໄປລະ ຂີ່ລົດ ໄປຫາອ້າຍໄປ ກັນໂລ ຕຸ້ຍ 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 ປາໂທ້ ສະບາຍດີບໍ່ເຈັບ? ສະບາຍດີບ່າວຝົນ. ໂດຍ ໂດຍ ໄປ ໄປ ເຮັດຊອຍ ເອົາ ຖື ຈັບກ້ອງ. ໃນໂທ ບໍ່ ເບື້ອງນັ້ນ ໄປ ໄປຊື້ໄປນະ. ໂອ້ ໃຫ້ນາງນ້ອຍໄປຊື້ ສີຂຽວ ສີຂຽວເດີ ໂປະ ເອົາ. ເດີ ຄ່ອຍໆ ບ່າວຝົນ ຄ່ອຍໆ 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 ມັນຊິເຕັງມືເອື້ອຍເວີຍ. ເອົາໄມ້ອອກ ອອກໄປອອກມາຫຼາຍ ຫຼາຍເຕີບເດ້ໄມ້ນີ້. ບ່າວຝົນ ໜັກເລີຍມາ. ນ້ອງຮານ ເອື້ອຍນ້ອງໄປໃສ? ນ້ອງຫ້າງໄປໃສ? ບໍ່ໄດ້ບອກ ບໍ່ໄດ້ບອກເອື້ອຍບໍ່? ໄປບອກນ້ອງຫ້າງໄປ ມາເຮັດຊ່ອຍ. ແມ່ເພິ່ນໄປບອກກໍໄດ້ພຸ້ນ ໃຫ້ໄປບອກລະ. ກະຢ່າແຫຼະ ແມ່ເຈົ້າໄປເລີຍ. ໂອ້ ລືມ ອັນນັ້ນບໍ່ໄດ້ໃສ່ສົ້ງ ລືມເບິ່ງບາງຢ່າງ. ໂອ້ຍ ນ້ອງຮານ ບອກໃຫ້ລາວ ອັນນັ້ນບໍ່ໄດ້ໃສ່ສົ້ງ. ໂອ້ຍ ຂຶ້ນເທິງເຮືອນກໍໄດ້. ປ່ຽນກັນບໍ່ ບ່າວຝົນ? ເອົ້າ ບ່າວຝົນປ່ຽນໂຕ. ມາ ປ່ຽນ. ປ່ຽນຕໍ່ພີ່ນ້ອງ ເມື່ອຍປ່ຽນ. ນ້ອງ ເມື່ອຍບໍ່ນ້ອງຮານ? ບໍ່ປານໃດ. ບໍ່ປານໃດ ສະແດງວ່າເມື່ອຍເຕີບເລີຍ. ໄມ້ກະຫຼາຍຢູ່. ບໍ່ເຈັບ. ອອກ ຈົນມັນໜີບ. ກະໄດ້ ເອົາກະໄປໃສ່ສອງຕົວ. ເມື່ອຍບໍ່ ບໍ່ເຈັບ? ກຳລັງເຮັດ ຢ່າຖາມແບບນັ້ນ ບ່າວຝົນ ກຳລັງເຮັດ ຈັ່ງໄດ້ວ່າເມື່ອຍ ດາດມາອີກ. ບໍ່ດາມາ ເຮົາເຮັດໜ້ອຍດຽວ ເຮົາເມື່ອຍກະບໍ່ເປັນຫຍັງ ແຕ່ວ່າເຮົາສູ້ເດ້. ຄືວ່າຫຼາຍເຕີບເດ້ໄມ້ອັນນີ້ ແຕ່ບໍ່ຮູ້ວ່າຊິພໍຫຼືບໍ່ພໍ ອັນນີ້ບໍ່ທັນຮູ້ເນາະ ເພາະວ່າເຮືອນກໍບໍ່ທັນໄດ້ຕັ້ງ. ເຮັດ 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 ສູ້ ສູ້ ສູ້. ເປັນໃດ? ໄມ້ແອ້ມກົບເລີຍ. ເນາະ ບໍ່ເຈັບ ໄມ້ແປດ ໄມ້ແອບ ໄມ້ແອບຫັ້ນນະ. ບໍ່ທັນວ່າ ໄມ້ແອບນັ້ນບໍ່ທັນເວົ້າ ເຮົາ ເພາະວ່າເຮົາຊິມຸງກ່ອນ ແລ້ວກໍປູກ່ອນ ເຮົາມຸງແລ້ວກໍປູ. ມາແລ້ວ ຫາຈອກບາດນີ້ ເຫັນບໍ່? ບໍ່ເຈັບ ບໍ່ເຈັບ ຊື້ນ້ຳຫວານ ຫວານພໍ ແກ້ເມື່ອຍເນາະ. ພໍ່ນ້ອງຮານ ແມ່ນ້ອງຮານ ນ້ອງຮານກັນເນາະ. ອ້າວ ບ່າວຝົນເດ້ ເມື່ອຍຄືກັນ ຢາກກິນ. ບ່າວຝົນກໍຊິກິນບໍ່? ບໍ່ຢອກ. ຍາວເດ້ເສັ້ນໜຶ່ງ ບໍ່ຮູ້ຈັກແມັດເສັ້ນ ຈັກແມັດນີ້ ໄດ້ບໍ່ 5 ແມັດ. ໄມ້ມັນເໝາະແນວໃດນະ? ຈຳເປັນຕ້ອງໄດ້ອອກເນາະ ເພາະວ່າເສົາຢູ່ລຸ່ມສຸດ ບໍ່ເສົາບໍ່ຢູ່ລຸ່ມກະຈະໄດ້ກໍຕ້ອງໄດ້ອອກເນາະ ເພາະວ່າເລີ່ມເຮັດເນາະ. ກໍດີຄືກັນ ໄດ້ເຊັກເບິ່ງ ໄມ້ປອກໄມ້ແປ້ນ ບາງເທື່ອມັນຜຸມັນພັງ ຕົວໃດມັນໃຊ້ບໍ່ໄດ້ກໍຖິ້ມ. ບໍ່ຖິ້ມເດ້ ໃຊ້ໄດ້ເບິດນັ້ນແຫຼະ. ບໍ່ ຕົວໃຊ້ບໍ່ໄດ້ ເວົ້າວ່າ ບໍ່ຖິ້ມເດ້ ຕົວໃດໃຊ້ໄດ້ເບິດ. ໃສ່ຟືນບອກດັງຟືນດັງໄຟ ບໍ່ຖິ້ມ. ໄປແລ້ວກໍ ນ້ອງຮານ ເຫື່ອແຕກເຫື່ອແຕນ. ນີ້ແມ່ນີ້ ເອີ້ນວ່າໄມ້ຫຍັງນີ້? ຄັດ ໄມ້ຕົງບໍ່? ໄມ້ຕົງ. ຕົງແບບມັນບໍ່ຄົດບໍ່ຫຍັງ ມັນຕົງເນາະ ແມ່ນບໍ່? ບໍ່ຝົນເຂົ້າໃຈແນວນັ້ນບໍ່ ຫຼືວ່າເຂົ້າໃຈຜິດບໍ່? ໄມ້ຕົງແບບມັນບໍ່ຄົດບໍ່ງໍບໍ່ຫຍັງ ມັນຕົງ. ເວົ້າຢອກບໍ່ເຈັບເນາະ ແບກເອົາໂລດບໍ່ເຈັບ. ແບກຊ່ອຍບໍ່ໄດ້ ໄດ້ຈັບກ້ອງຢູ່ ແບກຫຼາຍບໍ່ໄດ້ກໍເທື່ອລະແຜ່ນ ຈັກໜ້ອຍ ຄ່າປອກຄ່າພິກ ແຮງບໍ່ໄດ້ເຮັດວຽກແລ້ວບັດນີ້. ຕົວນີ້ງາມເລີຍ ໄມ້ຫຍັງນີ້? ໄມ້ຕົງອີກແຫຼະ. ເຮົາເອີ້ນວ່າອາສຽງ. ໂອ້ ອາສຽງ. ຈັ່ງວ່າບໍ່ຮູ້ຮອດອາສຽງ ກຳລັງມາຮູ້ນີ້ແຫຼະ ບ່າວຝົນກໍໄດ້. ໝາດມັນເຈາະໝົດແລ້ວ ມັນເປັນ ນີ້ໂຕ ເອົາເລີຍໂຕໃໝ່ໆນີ້ ໃສ່ໂຕນີ້ ໄມ່ຕ້ອງ ບໍ່ເອົາ ໄມ້ໂຕນີ້. ເອົາກູຖ່າຍ ມີເຈາະກູຕະໝົກ ໃຫ້ແรงเบิ่งอีกกู ເມື່ອຍນຳຄົນ ເມື່ອຍນຳວຽກບໍ່ພໍ ເມື່ອຍນຳຄົນອີກ. ໂຕນີ້ບໍ່ໃສ່ ໃສ່ໂຕໄມ້ຕົງ ໂຕເອົາເລີຍໄມ້ ໄດ້ຄືກັນ ໄດ້ກໍໄດ້. ໂຕນີ້ບໍ່ ໂຕນີ້ບໍ່ໄດ້ ມັນໝາດໝົດ ມັນຈະ ມັນເປັນ ທາງໃນບໍ່? ເບິ່ງ ເອົາໄປປະຢູ່ເທິງກ່ອນ ແລ້ວວ່າກັນ ປະເທດພຸ້ນນະ ໂຕນີ້ແຫຼະ. ແຜ່ນກໍໄດ້ນະ ກໍໄດ້. ເອົາເດີ. ບໍ່ເຈັບເຮັດວຽກລະ ແບກບໍ່ເຈັບບັດນີ້. ນີ້ແຫຼະ ໂຕຫຼັກໆ ຢາກໃສ່ກ່ອນເນາະ ແມ່ນເສົານີ້ແຫຼະ. ເພາະວ່າຢາກໃຫ້ມັນງາມ. ກໍເລີຍໄດ້ເອົາເສົາອອກ ແລ້ວກໍມາກົບ ກົບ ກົບ ແລ້ວຈັ່ງມາປະກອບ ໃຫ້ຊ່າງເພິ່ນມາປະກອບ. ວ່າທາງບ່າວເຈັບກໍບໍ່ເປັນເນາະພີ່ນ້ອງ ບ່າວຝົນແຮງແລ້ວ. ໃກ້ແລ້ວ ໃກ້ແລ້ວ. ໂອ້ ຕົວໃຫຍ່ຕົວນ້ອຍ. ໃຫ້ຊ່ອຍບໍ່? ບໍ່ເຈັບປ່ຽນບໍ່? ໄປໜຶ່ງ ວ້າຍ ຖາມວ່າເມື່ອຍບໍ່? ບໍ່ ບໍ່ຖາມ ບໍ່ຊົງເມື່ອຍດອກ ບໍ່ເຈັບເບິ່ງໜ້າກະ. ໂອ້ ຍອດ ໜັກ ແມ່ໜັກເດ້ ເປັນແບບນັ້ນ. ເບິ່ງສີໜ້າຄົນເມື່ອຍ. ບໍ່ເມື່ອຍຫາ? ບໍ່ເມື່ອຍຫວາ? ເອົາ ສູ້ໆ ເອົາ ເຮັດຕໍ່ໄປ. ມາ ມາ ຊິປ່ຽນຈັບກ້ອງ. ຄັນເມື່ອຍຊິປ່ຽນຢູ່. ບໍ່ເຮັດຢູ່ແລ້ວ. ແກະກິນເລີຍບໍ່ເຈັບ. ໄດ້ແລ້ວ ຊື້ໃຫ້ນ້ອງ ມາຊື້ໃຫ້ເຮົາ. ກິນນຳກັນ. ມັນຈະມີ ມັນແຊບນະ ມັນຈະຫວານ. ລົງມານ້ອງຫານ ລົງມາ ລົງມາ. ເອົາ ບໍ່ເຈັບ. ນີ້ກະເອົາໄມ້ອອກລຽບຮ້ອຍນະພີ່ນ້ອງ ໄດ້ເສົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແລ້ວກະ 9 10 11 ກັບອັນນີ້ ຕົວບໍ່ເຈັບນັ່ງນີ້. ຢູ່ຫັ້ນມີສອງ. ແມ່ນ ຢູ່ຫັ້ນສອງ 11 ເສົາ ແຕ່ວ່າເຮົາເລືອກເອົາ ຕົວໃດມັນໃຊ້ບໍ່ໄດ້ ເຮົາກະປະກ່ອນເນາະ. ແມ່ນເດ້ ວົງມາແລ້ວ. ຕົວໃດໃຊ້ໄດ້ເຮົາກະ ຕົວໃດໃຊ້ໄດ້ເຮົາກະໃຊ້. ຄົບ. ກະດີຄືກັນ ເຮົາຈຶ່ງມີຕົວເລືອກຫັ້ນນະ. ແມ່ນ. ຈະໄດ້ກິນນ້ຳຫວານແຊບບໍ່? ຫວານ ມັນເປັນແນວກິນ ຖາມວ່າແຊບບໍ່? ຢ່າໄດ້ຊັ້ນ ບໍ່ຖາມ ຜິດເບິດ. ສະບາຍດີອ້າຍ. ສະບາຍດີເນາະ. ອ້າຍວົງ ເຈົ້າ ເຈົ້າ ສະບາຍດີທ່ານນີ້ ກຳລັງມາຮອດນະພີ່ນ້ອງ. ຢູ່ອ້າຍໂທ ແຕ່ວ່າກຳລັງຖ່າຍຄລິບ ເພາະວ່າເຮົາກໍໄດ້ບອກກັນຢູ່ເຮືອນນ້ອງຫານນະ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ວ່າບ່າວຝົນ ແລ້ວກະທີມງານ ບ່າວເຈັບ ບ່າວພູວົງ ໄດ້ຍ້າຍໄມ້ ຫຼືວ່າໄດ້ຂົນໄມ້ ແລ້ວກະເອົາໄມ້ເສົາເປັນທີ່ຮຽບຮ້ອຍ ກໍມີແຕ່ມອບໜ້າທີ່ໃຫ້ພໍ່ນ້ອງຫານ ເພິ່ນໄດ້ກົບໄມ້ເນາະ ແລ້ວກະທາງທີມງານເຮົາກໍໄດ້ອອກໄປຊື້ຕີນເສົາເນາະ. ເອົ້າ ມີແຕ່ວ່າທາງທີມງານເຮົາກໍໄດ້ອອກໄປ ແລ້ວກະບ່າວຝົນກໍຝາກຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນ ທີ່ວ່າໄດ້ເມດຕາສົງສານທາງນ້ອງຫານ ແລ້ວກໍໄດ້ຊ່ວຍເຫຼືອທາງນ້ອງຫານມາຕະຫຼອດເນາະ. ບ່າວຝົນກໍຂໍອວຍພອນໃຫ້ທາງຜູ້ໃຫຍ່ ແລະກໍ FC ທຸກໆທ່ານ ຈົ່ງມີສຸຂະພາບທີ່ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນເດີ. ສາທຸ. ເອົາ ມີແຕ່ວ່າທາງທີມງານເຮົາກໍຊິເດີນທາງໄປ ບ່າວເຈັບ ບ່າວວົງ ໄປ ໄປ ໄປ. ເອົາ ບ່າວຝົນກໍຊິຂໍຈົບຄລິບເນາະພີ່ນ້ອງ ເພາະວ່າຊິອອກເດີນທາງໄປຊື້ຕີນເສົາກ່ອນ. ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.